ທຸກຄົນ ຊ້າງໂຕໃຫຍ່ອີ່ຫຼີ ອາຍຸໜ້າຈະ 100 ປີພຸ້ນເນາະ ເປັນຊ້າງພະອາຈານລ້ຽງໄວ້ ເປັນຊ້າງພະອາຈານໃຫຍ່ຂີ່. ທຸກຄົນ ບໍ່ມີໃຜເຂົ້າໃກ້ໄດ້ເລີຍເນາະ ນອກຈາກພະອາຈານໃຫຍ່ຂຶ້ນຂີ່ໄດ້. ຄົນທຳມະດາເຮົາຂຶ້ນຂີ່ບໍ່ໄດ້ເລີຍ. ຊ້າງໂຕນີ້ເປັນຊ້າງປ່າ. ນ້ອຍກໍມີໂຕໜຶ່ງ ມີແຕ່ພະອາຈານທີ່ວ່າຂີ່ໄດ້ເນາະ. ໂຕນີ້ຕັດງາເລີຍທຸກຄົນ ເບິ່ງເນາະ ເບິ່ງນຳກັນ ຖ່າຍເບິ່ງທຸກຄົນ ເພິ່ນໄປຂໍເນາະ. ໂອ້ ເພິ່ນຕັດງາແຫຼະ. ອ້າວ ຢູ່ດີມີແຮງ. ໂອ້ ທຸກຄົນ. ສະບາຍດີ ສະບີດາຍທຸກຄົນເນາະ. ມື້ນີ້ເຮົາກະຊິພາທຸກຄົນໄປເບິ່ງອັນຊ້າງທຸກຄົນເນາະ ໄປເບິ່ງຊ້າງໃຫຍ່ທີ່ວັດຈອມເພັດ. ວັດຈອມເພັດເປັນວັດທີ່ວ່າໂດ່ງດັງເນາະ ວັດຂອງບ້ານດອນເຄາະ ວັດຈອມເພັດ ເມືອງປາກເຊເຮົາ. ແລ້ວເພິ່ນວ່າມີຊ້າງໃຫຍ່ທຸກຄົນເນາະ ວ່າມີຊ້າງໃຫຍ່ດອນເຄາະ ອັນຢູ່ວັດຈອມເພັດນີ້ ເຮົາກະບໍ່ທັນເຫັນຈັກເທື່ອເນາະ. ມື້ນີ້ເຮົາກະຊິອອກເດີນທາງຈາກປາກເຊເນາະ ຈາກປາກເຊໄປຫາບ້ານດອນເຄາະເນາະ ທາງແວ່ບ້ານດອນເຄາະ ແລ້ວແວ່ເຂົ້າໄປບ້ານດອນເພັດເນາະ ໜ້າຈະປະມານຢູ່ 7 ຫຼັກນີ້ແຫຼະ 5 ກິໂລ ຫຼືວ່າ 6 ກິໂລ ຫຼືວ່າປະມານ 7 ກິໂລແຫຼະ. ໄປທຸກຄົນ ໄປເບິ່ງນຳກັນເນາະ. ຕອນນີ້ກໍເດີນທາງເຂົ້າມາຮອດວັດ. ສະບາຍດີອ້າຍຈົວ ຮຽນຫ້ອງໃດລະຈົວນະ? ໂອ້ ຮຽນເກັ່ງ ຮຽນ ມ.1 ແລ້ວພຸ້ນ. ທາງໃດລະຍ່າງໄປເບິ່ງອັນນັ້ນອ້າຍຈົວ? ໂອ້ ອ້າຍຈົວເນາະ. ຄົນ ຕອນນີ້ເຮົາກະເດີນທາງມາຮອດວັດເນາະ ວັດຈອມເພັດເນາະ ກາງວັດ ເປັນວັດທີ່ວ່າໃຫຍ່ ແລ້ວກະເປັນວັດທີ່ວ່າໂດ່ງດັງເນາະ ອັນດັບໜຶ່ງຕົ້ນໆຂອງເມືອງປາກເຊເນາະ. ມີນັກທ່ອງທ່ຽວມາທ່ຽວຫຼາຍທຸກຄົນເນາະ ເພາະວ່າເປັນວັດທີ່ວ່າມີຫຍັງວະ ມີຊ້າງ ມີຊ້າງ ອັນ ຂວັດປີງ ຂວັດລາຍຫັດຖະກຳເນາະ ຊ້າງພະພຸດທະຮູບທຸກຄົນ ຂວັດແກະສະຫຼັກຫີນອີ່ຫຍັງນີ້ນະ. ຍ່າງໄປເບິ່ງນຳ ແຕ່ວ່າເຂົ້າມາທ່ຽວຊົມໃນວັດເນາະ ຊິພາໄປກາບພະອົງຕື້ ທີ່ວ່າເພິ່ນແກະສະຫຼັກແລ້ວ ແລ້ວໃຫຍ່ຂະໜາດພະອົງຕື້ທຸກຄົນ. ເພິ່ນສ້າງແລ້ວແລ້ວເນາະ ຫຼາຍປີ ໜ້າຈະຫຼາຍປີແລ້ວສ້າງ. ແລ້ວກໍເພິ່ນມີອັນຈົວລ້ຽງຊ້າງເນາະທາງຫຼັງ. ດຽວຊິພາທຸກຄົນໄປເບິ່ງຊ້າງເນາະ ຊິເຫັນຊ້າງໃຫຍ່ເນາະ. ນີ້ກໍໜ້າຈະເປັນອັນນີ້ ອໍ ຈົວພັກເນາະ ກຸຕິຄູບາພັກ. ໄປກາບພະ ມັນຈະເປັນສິມເນາະ ເພິ່ນສ້າງແລ້ວເນາະ ນີ້ເນາະ ສິມໃໝ່ ຫຼາຍປີແລ້ວເນາະ. ນີ້ເພິ່ນຮັບແຂກ ເພິ່ນຕັ້ງສູນປະຕິບັດທຳ ໃຫ້ມາບໍລິຈາກ. ທຸກຄົນເນາະ. ເພິ່ນກຳລັງສ້າງໃໝ່ເນາະ ທີ່ປະກາດຮັບຮອງເອົາວັດ ວັດນິມິດອາຮາມ. ຕອນນີ້ກໍມາຮອດຈອດເຖິງແລ້ວເນາະທຸກຄົນ ສະຖານທີ່ເນາະ ຖືວ່າກວ້າງ ກວ້າງໃຫຍ່ດີ. ນີ້ແມ່ນພະອົງຕື້ເນາະທຸກຄົນເນາະ ສູງໜ້າຈະປະມານ 30 ແມັດພຸ້ນ ໜ້າຈະກວ່າເນາະ ສູງເນາະ ລວມສູງລວມກວ້າງກໍໜ້າຈະປະມານ 50 ແມັດພຸ້ນ. ມີພະພຸດ ພະນ້ອຍເນາະ ຫຼາຍອົງເນາະ ຢູ່ຕໍ່ໜ້າ. ນີ້ເປັນພະອົງຕື້ເດີທຸກຄົນເນາະ ປາຍຄາງເພິ່ນຈະມີອັນຮັງເຜິ້ງຈັບເນາະ ເປັນພະອົງຕື້. ໂອ້ ເພິ່ນສ້າງໜ້າຈະຫຼາຍປີແລ້ວແຫຼະເນາະ ສະຖານທີ່ເພິ່ນສ້າງໃໝ່. ຕອນນີ້ກະແດດຮ້ອນຫຼາຍເນາະ ເຮົາກະຊິ ດຽວຈັກໜ່ອຍເຮົາຈະກາບພະອົງຕື້. ສະຖານທີ່ກະສະອາດງາມຕາທຸກຄົນ. ເພິ່ນໜ້າຈະເປີດຮັບຮອງເອົາແຫຼະເນາະ ພິທີປະກາດຮັບຮອງເອົາວັດຈອມເພັດ. ເປັນການແກະສະຫຼັກຫີນບ້ານດອນເຄາະ ນະຄອນປາກເຊ ເປັນມໍລະດົກວັດທະນະທຳລະດັບທ້ອງຖິ່ນ ແຂວງຈຳປາສັກ ໃນຄັ້ງວັນທີ 19 ມິຖຸນາ ປີ 2025. ເພິ່ນປະກາດຮັບຮອງເອົາແລ້ວເນາະທຸກຄົນເນາະ ເບິ່ງ. ທຸກຄົນ ສວຍ. ພາທຸກຄົນໄປເບິ່ງອັນ ພາທຸກຄົນໄປເບິ່ງຊ້າງເນາະ ໄປເບິ່ງສະຖານທີ່ທ່ອງທ່ຽວ ຫຼືວ່ານັກທ່ອງທ່ຽວເຂດຕ່າງປະເທດເພິ່ນມັກເຂົ້າມາທ່ຽວເນາະ ມາທ່ຽວຊົມເບິ່ງສີໄມ້ລາຍມືຊ່າງແກະສະຫຼັກຂອງບ້ານດອນເຄາະເນາະ ຂອງວັດຈອມເພັດ. ຊິເປັນດ້ານໃນເນາະ ເປັນດ້ານໃນທ້ອງຂອງພະອົງຕື້. ຈະເຂົ້າມາຢອດບາດສະຫວັນ ບາດນີ້ ບາດຫຍັງນີ້ສາວ? ຢອດບາດ ຢອດບາດສະຫວັນບໍ່? ບາດສະຫວັນ ບາດສະຫວັນນີ້ຢອດຈັ່ງໃດວະ? ມັນເປັນຂອງ ບໍ່ຮູ້ວ່າເປັນຫຍັງເນາະ ກະດິງເງິນກະດິງຄຳທຸກຄົນ. ໂອ້ເນາະ. ນີ້ເປັນເຄາະ ເຄາະໃຫຍ່ທີ່ວ່າຜູ້ໃດລູບມີສຽງດັງດີນີ້ແມ່ນວ່າມີບຸນວາສະໜາເນາະທຸກຄົນເນາະ. ນີ້ກໍເປັນເຂົາເຈົ້າບາດສະຫວັນ ຢອດບາດນ້ອຍເນາະ. ຫຼາຍຮ້ອຍປີ ໄປເບິ່ງນຳກັນ ໄປເນາະ. ໄປໂຮງຮຽນແລ້ວບໍ່? ໂອ້ ວັນເສົາເນາະ ປະຕິບັດທຳ ທາງທຳ. ໂອ້ ໂດຍໆ ສາວໃຫ້ເບິ່ງ. ໂອ້ ເປັນບໍ່ ເອົ້າ ອັນນີ້ເປັນອ້າຍຈົວເພິ່ນ ອ້າຍຈົວເຝົ້າລີງບໍ່ນີ້? ລີງຫຍັງນີ້? ສະບາຍດີອ້າຍຈົວ ທະນີບໍ່ ຫຼືລີງ? ປ້າ ທຸກຄົນພຸ້ນນະ ມືຍາວອີ່ຫຼີເນາະ ອາດຈະເປັນທະນີຕິ ຫຼືວ່າລີງບໍ. ກິນແປັບສອກແປັບຊີພຸ້ນ. ໂອ້ ທຸກຄົນ ມີສາມຕົວເນາະ ຕົວດຳຕົວໜຶ່ງ. ປາໂທ້ ມືພຸ້ນນະ ມືຍາວອີ່ຫຼີ. ໂອ້ຍ ເກັ່ງຫຼາຍ ເກັ່ງຫຼາຍ. ໂອ້ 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 ມືຍາວອີ່ຫຼີ. ໂອ້ຍ ເກັ່ງຫຼາຍ ເກັ່ງຫຼາຍ. ໂອ້ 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 ຈັບມືໄດ້ບໍ່? ສະບາຍດີ. ໂອ້ ພຸ້ນນະ ທ່າຫອຍເພິ່ນທຸກຄົນ. ໂອ້ ເປັນລີງ ເປັນທະນີເນາະ. ເບິ່ງເອົາເພິ່ນ ມືຍາວຂະໜາດທຸກຄົນ. ບ້າ ສວຍງາມ. ດຽວຈະຊູມໃຫ້ ຖ່າຍໃກ້ໃຫ້ເບິ່ງເນາະ. ຈະເປັນຫຼໍ່ເອີຍ ຈະເປັນຫຼໍ່ ກິກ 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 ຫຼໍ່ ຈະເປັນຫຼໍ່ເນາະ. ໂອ້ຍ ເອົາທຸກຄົນ ໂອ້ ໂອ້ ຖ່າຍສວຍໆ ພຸ້ນ. ໄດ້ນີ້ ໄປເບິ່ງຊ້າງກັນຈົ້ວ. ເຮົາຈະລົງໄປເບິ່ງຊ້າງທາງລຸ່ມເນາະທຸກຄົນເນາະ. ຄືວ່າປ່າ ມອງໄປ ຕົວນີ້ເປັນຫໍຫຍັງນີ້ຈົ້ວ? ກຸດອາຈານໃຫຍ່ຢູ່ນີ້ບໍ? ເພິ່ນລົງມາຢູ່ພີ້. ສະຫງົບເຢັນດີເນາະ. ຢູ່ເທິງມີແຕ່ຄູບາຢູ່ບໍ? ອັນນີ້ຮູບອາຈານໃຫຍ່ເນາະ ພະອາຈານໃຫຍ່ ຖືວ່າຍັງໜຸ່ມເນາະ ໜຸ່ມດີທຸກຄົນ. ໂອ້ ພະອາຈານ ຫຼວງພະແກ້ວ. ດຽວເຮົາຊິຕາມອາຈວນຫອຍລົງໄປເບິ່ງສະ. ທີນີ້ເຮົາຕາມອາຈວນຫອຍລົງໄປເບິ່ງສະເນາະທຸກຄົນເນາະ. ວ່າເປັນທາງຫຼັງບ້ານນີ້ ໂອ້ຍ ປ່າສະຫງົບເຢັນດີ. ໂອ້ ມີໝາອີກບໍ່ຈວງ? ດຽວໄປເບິ່ງຊ້າງກ່ອນເນາະ. ໂອ້ ມີແຂກຕ່າງປະເທດມາຫຼາຍບໍ່ຈວງ? ຊ້າງເຂົາຖູກມ້ຽນບໍ່? ມີບໍ່ບໍລິຈາກເອົາອ້ອຍ? ອ້ອຍຢູ່. ບໍ່ມີເນາະ ເພິ່ນໜ້າຈະໃຫ້ໄປແລ້ວເນາະ. ແມ່ຜົວແມ່ອອກເພິ່ນບໍ່ເອົາລົງມາໃຫ້ບໍ່? ອັນນີ້ຄືມີເປັນເຮືອນອີ່ຫຍັງນີ້ ກຸດ. ໂອ້ ນີ້ເປັນກຸດໝ່ອງຄູບານອນເຢັນເດ້ ກະທ່ອມເລີຍ ໝ່ອງຈົວໝ່ອງຄູບານອນ ບໍ່ມີເກີບຫຼາຍ. ສະບາຍດີ. ໂອ້ ສະບາຍດີ ສະບາຍດີ. ຮະ ມັນຢາກອອກ ຕ້ອງປ່ອຍມັນຫາກິນແທ້ເພິ່ນບໍ? ມັນບໍ່ຮ້າຍບໍ່ຊະ? ມັນຈະກິນໃບກ້ວຍນີ້ ເອົາກ້ວຍມາຕິ. ຫັ້ນ ຈົວເອົາໃບກ້ວຍມາຕິ ຢ່າມັນຮ້າຍນີ້ ບໍ່ໄດ້ກິນນີ້ມັນຮ້າຍເດ້ນີ້. ປົກກະຕິເພິ່ນຈະມີກ້ວຍບໍລິຈາກເນາະ. ແຕ່ວ່ານີ້ ເອົາໃບກ້ວຍໃຫ້ເບິ່ງ ໃບມັນຈະກິນແຕ່ວ່າ ໂອ້ຍ ມັນມີມີດເນາະ. ອ້າຍເບິດລຳນີ້ ໄດ້ບໍ່ຈົວ? ເຫັນຢູ່. ທຸກຄົນ ໂອ້ຍ ງົວມັນກໍມີໂຕໜຶ່ງ ມີນ້ຳຕາໄຫຼ ໂຕງົວມັນກໍມີ. ມັນບໍ່ເຮັດຄົນບໍ່? ເຮັດຄືກັນ. ຕາຍ ໂຕມີງົວມັນກໍມີ ເຫັນບໍ່? ໂຕຮ້າຍເບິດ ຖ້າມັນຮ້າຍ ມັນບໍ່ຮ້າຍ ຖ້າມັນຫິວມັນຮ້າຍເດ້ເນາະ. ມີແຕ່ອາຈານໄກ່ໄດ້ ອາຈານໃຫຍ່ ອາຈານ ອາຈານໃຫຍ່ບໍ່ຮ້າຍ ມີແຕ່ກະເຂົ້າໃກ້ໄດ້. ເຂົ້າໃກ້ໄດ້ ໄດ້ສູດມົນ ໄດ້ສູດມົນ ຂຶ້ນຂີ່ບໍ່? ຂຶ້ນຂີ່ ໃນປ່າຫຼືຂຶ້ນຂີ່ບໍ່? ຂຶ້ນຂີ່. ໂອ້ ທຸກຄົນເບິ່ງ ຂີ່ຊ້າງນີ້ ໂອ້ ມີສີ່ໂຕບໍ່ຈົວ? ມັນມັກໃບໄຟເດ້ຊ້າງນີ້ ເອົາໃບໄຟມາໃຫ້ມັນອີກ. ໂຕມີງວງຢູ່ໃສ? ໂອ້ ໂຕນີ້ຈົວຊິນຳຖິ້ມ ອາຍຸໜ້າຈະປະມານ 100 ປີໄດ້ຮອດໄດ້ນີ້ທຸກຄົນເນາະ. ເຖົ້າແຮງແລ້ວ ມີສີ່ໂຕເນາະ ຊ້າງ ຊ້າງຂອງພະອາຈານໃຫຍ່ຢູ່ວັດດອນຂໍເຮົາ ວັດຈອມເພັດ. ມີແຕ່ອາຈານໃຫຍ່ທີ່ວ່າຂີ່ໄດ້ເນາະ ເພິ່ນຈະເສກຄາຖາຈົມມົນໃສ່ທຸກຄົນເນາະ. ໄປ ອາຈົວຈະນຳຖິ້ມໄປເນາະ. ນີ້ກໍພະອາຈານເພິ່ນໜ້າຈະມາທ່ຽວຊົມວັດ. ສະບາຍດີພະອາຈານ. ສະບາຍດີ. ໂດຍ ໂອ້ ໂຕມີງວງ ບໍ່ທັນຕີງເນາະ. ໂຕແທ້ເດ້ຄູວ່າ. ໂອ້ ໜ້າຈະເມື່ອຍແຮງເນາະ. ເພິ່ນຜູກຕາກແດດຕິນີ້. ໄປ ຈົວໄປ. ເອົາ ດຽວຈະເອົາໄປໃຫ້ກ່ອນ ມາບໍລິຈາກຊະ. ດຽວຈະເອົາຕົ້ນກ້ວຍເນາະ ຕາມຈົວໄປ. ມ້ານີ້ບໍ່? ມ້ານີ້ບໍ່? ມ້ານີ້ມັນກັດເດ້ເນາະ. ມ້າມັນບໍ່ໄດ້ກິນຕິນີ້ ມັນກິນ ໂອ້ ກິນເຟືອງເນາະ. ໂອ້ ມ້າພະອາຈານ ມີແຕ່ອາຈານເນາະທີ່ວ່າລ້ຽງໄດ້. ທາງໃດໄປເບິ່ງຊ້າງໃຫຍ່ນີ້? ສຳລັບເປື້ອນແຕ່ໄປທາງໃໝ່ຕິ. ເພິ່ນຄືບໍ່ເອົາ? ໂອ້ ຕອນນີ້ເຮົາກໍຕາມຈົວນ້ອຍໄປທຸກຄົນ. ມັນຮ້ອນແດດເດ້ຈົວ. ຮ້ອນແດດ ເຫັນບໍ່ ເຂົາປູກໂສ້ ປູກຄືກົກໄມ້. ເອົານີ້ໃຫ້ເພິ່ນໄດ້ບໍ່ນີ້? ຄູບາໜ້າຈະນັ້ນເນາະ. ຜູກໂສ້ຍາວທຸກຄົນໂຕນີ້ເນາະ. ມີແຕ່ພະອາຈານທີ່ວ່າຂີ່ໄດ້ເນາະ. ໂຕນີ້ຕັດງາເດີທຸກຄົນ ເບິ່ງເນາະ ເບິ່ງນຳກັນ. ຖ່າຍເບິ່ງທຸກຄົນ ເພິ່ນໄປຂໍເນາະ. ໂອ້ ເພິ່ນຕັດງາແຫຼະ. ອ້າວ ຢູ່ດີມີແຮງ. ໂອ້ ທຸກຄົນ ໃຫຍ່ເນາະ. ໂອ້ ປ້ານ້ອຍລືມເອົາໂຕໃຫຍ່ໆມາໃຫ້ເນາະ. ເຖົ້າແຮງເລີຍທຸກຄົນ ໂຕນີ້ເນາະ ເປັນຊ້າງຜູ້ເນາະ. ງານີ້ເພິ່ນຕັດ ຖືກຕັດໜ້າແຕ່ແທ່ງນ້ອຍ ມີແຕ່ພະອາຈານທີ່ວ່າຂີ່ໄດ້ເນາະ ທຸກຄົນນີ້ເນາະ. ນີ້ແມ່ນຊ້າງທີ່ວັດບ້ານ ວັດຈອມເພັດເນາະ ຕົວເນາະ. ຊ້າງພະອາຈານໃຫຍ່ ພະອາຈານໃຫຍ່ ພະອາຈານຫຍັງເພິ່ນຊື່ ໃນຮູບເພິ່ນນະ ຂ້ານ້ອຍບໍ່ຈື່ ອາຈານແສງສະຫວັນບໍ? ໂອ້ ທຸກຄົນ ມີແຕ່ພະອາຈານໄດ້ຂີ່ໄດ້ ໄດ້ຊ້າງ ເພິ່ນຈະເປົ່າມົນໃສ່ເນາະ ເພິ່ນມີມົນຄາຖາ. ຖືວ່າມັນບໍ່ອີ່ມເນາະ ໃຫ້ໜ້ອຍພຸ້ນເນາະ ມັນຄອຍ. ໄປເອົາລຳໃຫຍ່ອີກຈົ້າໄປ ແລ້ວກໍໜ້ອຍຊິບໍລິຈາກໃຫ້ ບໍລິຈາກຊື້. ບໍລິຈາກຕາມສັດທາ 10 20 ພັນກໍໄດ້. ແມ່ນ ຢອດໃສ່ໃນກະ ໂອ້ ແລ້ວກໍຕາມໂຕ ເພິ່ນກໍໄປຊື້ເອົາກົກກ້ວຍເນາະ. ແມ່ນ ເອົາຢອດໃສ່ ກົກກ້ວຍ. ແມ່ນ ເອົາຢອດໃສ່ຕົວນີ້ກໍໄດ້ 10 20 ພັນ ໂອ້ ແຕ່ສັດທາຕົວເພິ່ນ. ມ້ານີ້ພະອາຈານໄປຂີ່ບໍ່ນີ້? ຂີ່ໄດ້ເບິດ. ໂອເຄ. ຖືວ່າບໍ່ທຳມະດາເນາະ ພະອາຈານເນາະ ມີຄາຖາມົນຂັງຫຼາຍເນາະທຸກຄົນ. ນີ້ແມ່ນຕົ້ນກ້ວຍທີ່ວ່າເພິ່ນເອົາມາເນາະ ທາງຊາວບ້ານເພິ່ນແກ່ມາເນາະ ມາໄວ້ໃຫ້ຊ້າງເນາະ. ຖືວ່ານັກທ່ອງທ່ຽວເຂົ້າມາກະ ເພິ່ນຈະມາບໍລິຈາກເນາະ ບໍລິຈາກເອົາໄປໃຫ້ຊ້າງຕາມສັດທາເນາະ. ອັນນີ້ມັນກິນໄດ້ບໍ່? ເບິດບໍ່? ບໍ່ຮູ້ເນາະ. ເອົາຕົວນີ້ເນາະ. ບໍລິຈາກເງິນ ເງິນມີຄຳຫຼາຍປານໃດ ກະເປົາກະຂາດ. 10 ບາດ 20 ບາດ ມັນມີເງິນໜ້ອຍ. ອາຈານ ອາຈານແສງສະຫວັນເນາະ. ວັດຈອມເພັດ. ເດ້ໄກ່ ໄກ່ນີ້ເພິ່ນນະ. ມາເດີທຸກຄົນເດີ ເພິ່ນຈະຢືນຫັ້ນນະ ຈ່ອຍຍັງ ຍັງບໍ່ເຫັນເບິດຫົວ. ເປັນມ້າເນາະ ມ້າຂອງພະອາຈານ ພະອາຈານ ມີສອງໂຕ ມ້າໃຫຍ່ ນີ້ມັນໂດດຕໍ່ບໍ່ເຈີ? ຢ້ານແທ້ ເອີ ຢ້ານແທ້ ແລ້ວບໍ່ໄດ້ ມັນໂດດເນາະ ວິດ ນີ້ມັນໂດດບໍ່ວິດເນາະ ວິດ ວິດເລີຍບໍ່? ວິດ. ໄປ ຕອນນີ້ຫາຈົວເນາະ ຫາຈົວເປັນມືກ້ອງໃຫ້ ຊິເອົາຕົ້ນກ້ວຍເນາະ ເຮົາ ຫຍັງ ບູຊາເອົາບໍ່? ຫຍັງ? ບໍລິຈາກ ບໍລິຈາກ ບໍລິຈາກບູຊາເອົາຕົ້ນກ້ວຍ ບໍລິຈາກເອົາຕົ້ນກ້ວຍມາໃຫ້ຊ້າງ ຊ້າງເຖົ້າທຸກຄົນ ຊ້າງຢູ່ຕາກແດດເນາະ. ຕົວນີ້ເພິ່ນເອົາອອກມາປູກໄວ້ ປູກໃໝ່ເນາະ ພະອາຈານເພິ່ນເອົາມາປູກ ມັນຈະບໍ່ຕີນທຸກຄົນເດີ ມັນຈະຢືນບໍ່ຕີນເນາະ. ອ່ະ ທຸກຄົນ ຕອນນີ້ເຮົາກໍໃຫ້ອາຫານຊ້າງເນາະ ບໍລິຈາກເອົາກ້ານກ້ວຍໄປໃຫ້ອາຫານຊ້າງຮຽບຮ້ອຍເນາະ. ຊ້າງນີ້ໄປໃກ້ບໍ່ໄດ້ເດ້ທຸກຄົນເນາະ ເປັນຊ້າງຂອງພະອາຈານເນາະ ມີແຕ່ພະອາຈານເພິ່ນຂຶ້ນຂີ່ໄດ້ເນາະ ເພິ່ນມີເວດມົນຄາຖາ. ທຸກຄົນ ມອງຫຼັງເນາະ ຫຼັງທີ່ວ່າ ຫຼັງພະອົງຕື້ນີ້ເນາະ ທາງຫຼັງວັດນີ້ ຊິມີສາມທາງນີ້ເນາະ ເພິ່ນເຮັດທາງອ້ອມເນາະ ເທຄອນກຣີດອ້ອມ ເປັນຫີນໃຫຍ່ທຸກຄົນເນາະ ເປັນຫີນໃຫຍ່ນີ້ ຫີນໃຫຍ່ເນາະ ໃນວັດຈອມເພັດຫັ້ນນີ້ ເປັນຫີນໃຫຍ່ຫຼາຍເນາະ ເພິ່ນຈະເອົາມາຕັ້ງລຽນນຳແຄມທາງເປັນກຳແພງເນາະ. ຫີນທີ່ເພິ່ນໃຊ້ແກະສະຫຼັກພະເນາະທຸກຄົນເນາະ ແກະສະຫຼັກພະພຸດທະຮູບນີ້ ເປັນຫີນໃຫຍ່ໆເທົ່ານີ້ແຫຼະເດີທຸກຄົນເດີເນາະ. ນີ້ເປັນຫໍເນາະ ເປັນກຸຕິທີ່ທາງພະອາຈານໃຫຍ່ເພິ່ນນອນເນາະ ຊຸ່ມເຢັນດີເນາະ ຢູ່ກັບປ່າເລີຍທຸກຄົນ. ອາຫານໃຫຍ່ເລີຍເດ້ ສາມສີ່ອຸ້ມ ຫ້າອຸ້ມພຸ້ນ ພຸ້ນເນາະ. ເປັນຫໍເນາະ ຫໍໄຕທີ່ວ່າສັກສິດ ພະອົງໝື່ນອົງແສນຢູ່ໃນຫໍນີ້ເນາະທຸກຄົນເນາະ. ພະອົງໝື່ນອົງແສນຢູ່ນີ້ ເຂົາເຈົ້າຊິມາບະເນາະ ມາບະສ້າງ ມາເສີມບາລະມີ ມາບະຢູ່ໃນນີ້ເນາະ. ທຸກຄົນ ຄລິບນີ້ບາຍບາຍ ເຈີກັນຄລິບໜ້າເນາະ ບາຍບາຍເດີ.